380,000 ມື້ນະ. ໂອ້ ຈະແມ່ນດຸດັນແທ້ໆ FC ກໍຫຼາຍຄົນກໍວ່າຢູ່ວ່າ ເປັນຫຍັງຄືລົດເພດຸເດ້. ຖ້າວ່າເຮົາບໍ່ແປງ ບັດມີແຕ່ຄັນດຽວນີ້ ບັດນ້ຳຝົນຂີ່ບໍ່ໄດ້ເດ້ ໄປຮັບໄປສົ່ງ. ເຈົ້າຊິໃຫ້ເຮົາເຮັດແນວໃດເນາະ? ກະຮອດນຳເຈົ້າແຫຼະ ເຮັດແນວໃດເນາະ? ບໍ່ມີບັນຫາ ບໍ່ມີບັນຫາກໍມີແຕ່ບັນຫາເຈົ້າ ຫາເຈົ້າຄືກັນນີ້ນີ້ກະ. ເອົາ ຫາແບບໃດບາດນີ້? ຢືມເງິນນີ້. ຮະ? ເຈົ້າມາເວົ້າຂ້ອຍແທ້ຫວາ ວ່າລົບກວນເຈົ້າຢືມເງິນແດ່ຫວາ. ຢືມເງິນອີກແລ້ວ? ເຕີມເນັດ. ໃຊ່ແລ້ວບໍ່? ຢືມເງິນອີກແລ້ວ. ໂດຍ. ຢືມໄປເຮັດຫຍັງເນາະ? ເຕີມເນັດ. ເຕີມເນັດ. ກໍເຕີມເນັດກັບເຕີມນ້ຳມັນ. ເຮົາກໍຄືວ່າແຫຼະ ໄປພາລູກໄປໂຮງໝໍ ໄປຫາໝໍກໍເທື່ອລະສີ່ຫ້າແສນ. ມື້ຄືນນີ້ກໍເຈັບກະເພາະ. ຢືມເງິນນີ້. ເຈົ້າເຫັນແລ້ວບໍ່ນ້ອງຊາຍເຈົ້າຫະ? ໃຜ? ເຂົາຊິຕັດໄຟແຫຼະ. ເຮົາຢືມ 300,000 ໄດ້ບໍ່? ໂອ້ຍເນາະ ເຈົ້າຊິຢືມໄປເຮັດຫຍັງ 300,000 ນີ້? ບໍ່ແມ່ນວ່າເຮົາປະຕິເສດເນາະ. ໂດຍ. ຜ່ານມາເຮົາກໍເຄີຍຊ່ວຍເຫຼືອເຈົ້າມາຕະຫຼອດ. ແມ່ນ. ບັດນີ້ຫັ້ນ ຕອນນີ້ເຮົາກໍເປັນໜີ້ຢູ່ 230,000. ກາບທັກທາຍສະບາຍດີ ສະບາຍດີພີ່ນ້ອງສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ພົບພໍ້ບ່າວພາມີອີກແລ້ວເດີພີ່ນ້ອງເອີຍ. ພົບພໍ້ກັນກະນີ້ແຫຼະພີ່ນ້ອງເອີຍ ລວດເລັວທັນໃຈ ຈວດຈາດພີ່ນ້ອງເອີຍ. ພໍດີບ່າວພາມີສັ່ງກະເບື້ອງເນາະພີ່ນ້ອງເນາະ ຫຼືວ່າສັ່ງກະໂລແຫຼະ ມາໃຫ້ແມ່ຕູ້ຄຳພີ່ນ້ອງເອີຍ. ທາງແມ່ບິ້ງພໍ່ເພັດເພິ່ນຢູ່ມິນິໂຊຕາພຸ້ນແຫຼະພີ່ນ້ອງເອີຍ. ເພິ່ນໃຫ້ເຮົາໄປສັ່ງກະໂລເນາະ ກໍເລີຍວ່າສັ່ງມາພີ່ນ້ອງເອີຍ. ມາເບິ່ງກັນວ່າເຮົາຊິເບິດເທົ່າໃດພີ່ນ້ອງເອີຍ. ບໍ່ລົ້ມບໍ່ເນາະ? ມາແລ້ວພີ່ນ້ອງເອີຍ. ອັນນີ້ແມ່ນລາຍຫ້ອງນ້ຳເນາະ ນີ້ພີ່ນ້ອງ ລາຍບັນໄດແມ່ນສີນີ້ພີ່ນ້ອງເອີຍ. ອໍ ລົດເຂົ້າມາພີ່ນ້ອງເອີຍ ທັງລົດສົ່ງປູນ ທັງລົດສົ່ງກະໂລເນາະ ປຽກເປຍເບິດເລີຍ. ເອີ ເບິດຢູ່ບໍ່ ຫຼາຍຢູ່ເດ້. ເອີ ຫຼາຍກໍລຽນໆໄປແຫຼະເນາະ. ເຈົ້າກໍລຽນ ເຂົາບອກນີ້ກໍກອງຕົວນັ້ນກ່ອນ ບໍ່ວິກ ກອງຕົວນັ້ນກໍຈັ່ງລຽນລົ້ມ ອັນອີງກັນມາ. ເອີ ຕົວນີ້ຫ້ອງນ້ຳພີ່ນ້ອງເອີຍ ສີຫ້ອງນ້ຳ. ລະວັງໄດ໋ ສູງເນາະ ໄມ້ແຫຼມຊ້ຳ. ແມ່ນ. ໂອ້ຍ ບໍ່ເຖິງວ່ານະ ພໍເຖິງ ບໍ່ເຖິງ ບໍ່ຕ້ອງກົ້ມດອກຫຳ ກໍມຶງກໍກູ ຊູສີກັນບໍ່? ສອດກັນເລີຍບໍ່ ທາງຫຼັງກັບຕົວນີ້ບໍ່? ສອດກັນເລີຍບໍ່ນີ້? ຄົນລະຫຼັງ. ເອີ ຄົນລະຂ້າງ. ແມ່ນ ແຕ່ວ່າເຈົ້າດຽວ. ເອີ ດິນເຈົ້າດຽວ ຄົນລະຕອນ ແຕ່ວ່າຜູ້ດຽວເຮັດ. ງາມບໍ່ພໍ່? ແຕ່ວ່າຕົວຕັ້ງເຮົາຕັດຕົວໃໝ່ໃສ່. ໂອ້ ໂດຍ ຕົວນີ້ບັນໄດເນາະ ນຳເຈົ້າເນາະ. ເອີ ນຳຜູ້ສ້າງຄຳນີ້ແມ່ນບັນໄດພີ່ນ້ອງເອີຍ. ໂອ້ຍ ງາມເນາະ ຈົບງາມຫຼາຍ ງາມ ງາມ. ອັນນີ້ແມ່ນລາຍອັນຫ້ອງນ້ຳ. ບໍ່ ຄູນຂຶ້ນແລ້ວ ເຮົາຈະເອົາອັນນັ້ນ ຕົວນະ ຕົວໃຫຍ່ນະແມ່ນ ຄົນລະລາຍ ຄົນລະລາຍ. ໂຕນີ້ມັນເປັນຫ້ອງນ້ຳບໍ່? ໂອ້ ຄົນລະຢ່າງເລີຍເດີ. ໂດຍ ໂຕນັ້ນຫ້ອງນ້ຳ. ໃຊ້ໂຕຫ້ອງນ້ຳ ເດ້ນຳເຈົ້າຫັ້ນແຫຼະ. ໂຕນີ້ບໍ່? ແມ່ນ. ເອີ ໂຕນີ້ເປັນຫ້ອງເຮືອນແມ່ນບໍ່? ມັນເຫຼືອນິດໜ້ອຍມາເອົາ ຈະເຂົ້າໄປເບິ່ງເຂົາກໍຄັກ. ຫ້ອງນ້ຳສີ່ແກັດ. ໂຕນີ້ຫ້ອງນ້ຳນຳເຈົ້າ. ໃສ່ຍົກມາດູເພາະ. ເອີ ແມ່ນ. ໂອ້ ງາມຫຼາຍເນາະ. ເອີ ເອົາພຽງໄປພຸ້ນ ໂຕຫ້ອງເຮືອນ. ໂອ້ ໂອ້ຍ ເສື້ອຕະປ່ຽນຢ່າຕິ ຂໍຫ້າມໄປເລີຍ. ລາຍໄມ້ສັກແມ່ເຮົາມັກຢູ່ເດ້ນີ້ ເວົ້າກັນຫຼາຍມື້ເຕີບ. ແຕ່ງໂຕຜູ້ສອງຜົວເມຍເດ້ ໄປທ່ຽວ. ໃຜ? ຂອງຄົນນັ້ນ. ພໍ່ກັບແມ່ເຮົານະ. ໂຕນີ້ລາຍອັນນັ້ນພີ່ນ້ອງເອີຍ ງາມຢູ່ 60 ຄູນ 60. ແລ້ວເລື່ອງຕອກເລີຍນີ້. ຮະ? ແນວໃດຊິມາຖ່າຍຄລິບໄດ້ບັດນີ້ກາງຄືນເລີຍ. ໂອ້ຍ ຫ້ອງຂ້ອຍຊິມ້ຽນເຄື່ອງຂ້ອຍ. ເອີ ລຸຍເລີຍ. ຢາແນວເພິ່ນເອົາມາຢູ່ບໍ່ພໍ່? ເພິ່ນເອົາມາຢູ່ບໍ່? ມີບໍ່ຢາແນວ? ຢາບິນບໍ່ມີ. ຢາບິນບໍ່ມີຫາ ລາວລືມແລ້ວຫາ ເອື້ອຍນີ້ຫາ ລາວລືມຈົດແລ້ວ. ດຽວຈັກໜ່ອຍເຮົາໄປຊື້ໃໝ່ກໍໄດ້. ມື້ອື່ນກໍໄດ້ບໍ່? ຊ່າງກໍຊິໂພດດອກເນາະ ລຸຍມື້ນີ້ເລີຍນີ້ຫາ. ໂຕເຮືອນໃຫຍ່ນີ້ 45 ແກັດ ພີ່ນ້ອງເອີຍເນາະ ແລ້ວກະບັນໄດແມ່ນ 2 ແກັດ 2 ແກັດ ແກັດໜຶ່ງມີແປດແຜ່ນ ແລ້ວກະຫ້ອງນ້ຳ ຫ້ອງນ້ຳມີຢູ່ສີ່ແກັດເນາະ. ອັນນີ້ແມ່ນລາຍ ອັນນີ້ແມ່ນລາຍຂອງຫ້ອງນ້ຳເດີພີ່ນ້ອງເອີຍ ບ່າວພາມີເລືອກກັບມືເລີຍ ນີ້ເນາະ ງາມຢູ່ບໍ່? ລາຍຂອງຫ້ອງນ້ຳ. ອ້າໂທ້ ໂພດອີ່ຫຼີເນາະເຈົ້ານີ້ ບໍ່ເຫັນໜ້າເຫັນຕາກັນ. ເຫັນບໍ່ ເຮົາໄປຄອມເມັນໃນຄອມເມັນເຈົ້ານະ. ເຫັນຫັ້ນແຫຼະ. ຮະ? ເຖົ້າປະທາງແລ້ວ. ຮະ? ກຽດແຮງເດ້ນີ້ຮະ. ກຽດແຮງ. ປະທາງເອົາເຮົາບໍ່ຄືດອກ. ຮະ? ໂອ້ ບໍ່ແມ່ນ ໂອ້ຍ ບໍ່ໄດ້ແມ່ນມາເຜົາເດີ ບໍ່ສັ່ງ. ຮະ? ໂທຫາ. ບໍ່ສັ່ງໂທຫາ. ແມ່ນ ລາວວ່າບໍ່ມີໃຜມາຈັກຄົນ ລາວຫິວສູບຢາເດ້ລາວ. ໃຫ້ແກ້ເສື້ອແຂນຍາວອອກເບິ່ງດູຫາ. ບໍ່ ອາຍເຂົາ. ບໍ່ນາ ບໍ່ໄດ້ອາຍດອກ. ປໍ ໂພດໂພອີ່ຫຼີເນາະ. ໃຫ້ເບິ່ງກ່ອນ ລອງເບິ່ງ ລອງເບິ່ງ ລອງເບິ່ງ. ບໍ່ ມັນແຕກລູກ ຢ່າເບິ່ງຢາ. ລອງໝູນດູຫາ. 380 ອົງສາບໍ່? ສະບາຍດີ. ໂດຍ ສະບາຍດີ. ຊຸດເນາະ ມາໃນແບບຊຸດຫຍັງນີ້ຫາ? ແບບວ່າມັນກະ ຢ່າງໜ້ອຍມັນກະປົກກົ້ນປົກຂາເນາະ ມັນກະບໍ່ໜ້າກຽດປານໃດນະ. ແຕ່ວ່າບໍ່ກ້າໃສ່ເປັນຊຸດເລີຍ ບໍ່ຕ້ອງໃສ່ເສື້ອແຂນຍາວປົກບໍ່? ແມ່ນ ອາຍເຂົາ. ເອີ ມັນຮັດໂພດນະ ມັນເປັນຂໍ້ ເປັນຂໍ້. ບໍ່ ມັນຮັດໂພດ ບໍ່ແມ່ນຮັດໂພດ. ສອງ ສີ່ ຫົກ ແປດ 10 12 13 ດຽວເຮົານັບເບິ່ງເຄື່ອງກ່ອນພີ່ນ້ອງເອີຍ. ຖ້ຽວສຸດທ້າຍບໍ່ນີ້ນ້ອງ? ສົ່ງນະ. ແມ່ນ. ມັນຍັງວ່າບໍ່ໄດ້ ເຂົາມີເຄື່ອງ. ໂອ້ ໂອ້ ສະແດງວ່າບໍລິສັດເພິ່ນໂຕນີ້ຄ່ຳ ສົ່ງຄ່ຳຢູ່ຊັ້ນເນາະ. ສອງ ສີ່ ຫົກ ແປດ 10 12 14 16 18 20 22 24 26 28 ໄປແລ້ວ. 30 ພໍດີ 45 ພີ່ນ້ອງເອີຍ. ອັນນີ້ມັນໃຊ້ໄດ້ ກະເບື້ອງຊະນິດເຄືອບ ແບບປູພື້ນພາຍໃນພາຍນອກ. ສ່ອງບໍ່ໄດ້ຫວາ? ໂຕນີ້ 30 ຄູນ 60 ໂຕນີ້ແມ່ນບັນໄດ. ບິນເນາະ ຖ້າເປັນເງິນບາດນີ້ 19,150 ບາດເນາະ ແມ່ນບໍ່? ອັນນີ້ເປັນເງິນກີບພີ່ນ້ອງເອີຍ ຕົກຢູ່ 13 ລ້ານກັບ 2 ແສນເນາະ. ແມ່ນລະ ໂດຍ. ດຽວເຮົາກໍຊິຈ່າຍໃຫ້ເພິ່ນເລີຍເນາະ. ໂດຍ ລອງນັບເບິ່ງນ້ອງ. ໂດຍ 13 ລ້ານກັບ 2 ແສນ ພີ່ນ້ອງເອີຍ. ຂອບໃຈຫຼາຍໆເດີນ້ອງເດີ. ໂດຍ ໂດຍ. ເຊັນກໍໄດ້ນ້ອງ ເພາະວ່າອ້າຍຈັບກ້ອງຢູ່. ໂອເຄ ພາມີກໍໄດ້ ຂຽນໃສ່ກໍໄດ້. ໂດຍ ຄົບຕາມຈຳນວນ. ໂອເຄເນາະ ຂອບໃຈ. ໂດຍ ໂດຍ ຂອບໃຈຄືກັນເຈົ້າ. ຂອບໃຈຫຼາຍ. ໂດຍ ໂດຍ. ເອົາ ພີ່ນ້ອງເນາະ ຄົບຕາມຈຳນວນ ພີ່ນ້ອງເອີຍ. ປ້າເນາະ ຊື້ກະໂລມື້ນີ້ ພີ່ນ້ອງເອີຍ 13 ລ້ານກັບ 2 ແສນ ຖືວ່າຕີເປັນເງິນບາດເນາະ ພີ່ນ້ອງເນາະ ກະຕົກຢູ່ 19,150 ບາດ ພີ່ນ້ອງເອີຍ. ໂຕ 60 ຄູນ 60 ທັງໃນຫ້ອງ ເຮືອນພີ່ນ້ອງເອີຍ ຕົກຢູ່ 45 ແກັດເນາະ ແລ້ວກະໂຕບັນໄດພີ່ນ້ອງເອີຍ ບັນໄດແມ່ນໜ້າ 30 ຄູນ 60 ພີ່ນ້ອງເອີຍ ອັນນີ້ແມ່ນກະໂລບັນໄດພີ່ນ້ອງເອີຍ ກະໂລບັນໄດ 2 ແກັດ ແກັດໜຶ່ງມີແປດແຜ່ນ ສອງແປດກະ 16 ສ່ວນທີ່ວ່າອັນນີ້ ຫ້ອງນ້ຳພີ່ນ້ອງເອີຍ ໜຶ່ງ ສອງ ສາມ ສີ່ ສີ່ແກັດນີ້ເນາະ. ໂອ້ ບ່າວພາມີວ່າງາມຢູ່ພີ່ນ້ອງເອີຍ. ອັນນີ້ແມ່ນລາຍຫ້ອງນ້ຳເນາະ ເປັນກະໂລຫຍາບເດີພີ່ນ້ອງເດີ ບໍ່ແມ່ນກະໂລໝື່ນເນາະ ກະໂລຫ້ອງນ້ຳ. ໂອ້ ສະບາຍດີເດີແຫຼະເດີ. ໂດຍ ອັນນີ້ເບິ່ງອັນສີກະໂລຂ້າງໃນກ່ອນພີ່ນ້ອງເອີຍ ກະໂລໃນເຮືອນ ແຜ່ນໃຫຍ່ເນາະ ແມ່ນ 45 ແກັດ ຂະໜາດ 60 ຄູນ 60 ພີ່ນ້ອງເອີຍ. ໃຫ້ຊິເບິ່ງກ່ອນເນາະ ຖ່າຍໃຫ້ພໍ່ກັບແມ່ເບິ່ງກ່ອນ ແລ້ວກໍສັ່ງປູນພີ່ນ້ອງເອີຍ ສອງໂຕນນະ ຍັງບໍ່ທັນຈ່າຍເພິ່ນ. ໃຊ່ຫານ້ອງ ວ້າ ຈັບຍົກຂຶ້ນເບິ່ງດູຫາ ງາມ ສວຍບໍ່? ງາມແທ້ນີ້ເນາະ. ໂອ້ຍ ງາມ ງາມ ງາມ. ໂອ້ ອ້າຍກໍວ່າງາມໄດ໋ນ້ອງເອີຍ ເລືອກກັບມືໄດ໋ນີ້ ງາມຢູ່ບໍ່? ແມ່ນ ງາມແຮງນີ້. ຮະ? ຄົນລຸກ ຄົນຍົກກໍງາມເນາະ ເຫັນວ່າກໍໄດ້ເວົ້າບາບລາວ ບໍ່ແມ່ນຊິງາມແຕ່ກະໂລເນາະລະເນາະ. ໂດຍ ຄົນກໍງາມຄືກັນ. ອັນນີ້ແມ່ນລາຍທາງໃນເຮືອນພີ່ນ້ອງເອີຍ ງາມອີ່ຫຼີ ງາມ. ບ່ອນນັ້ນເດ້ຊະຕົວນະ ອັນນີ້ລາຍຫ້ອງນ້ຳ ລາຍຫ້ອງນ້ຳກັບລາຍອັນບັນໄດນ້ອງເອີຍ ງາມຢູ່ເນາະ. ແມ່ນ ງາມ. ໂດຍ ງາມຢູ່ບໍ່? ງາມ. ວ່ານ້ອງແຫຼເດ້ ກິນຫຍັງ? ເຈົ້າເຫັນບໍ່ ຂ້ອຍຄອມເມັນເຈົ້ານະ? ເຫັນ. ຂ້ອຍຄອມເມັນວ່າແນວໃດ? ລັກມາຫາຊ່າງເນາະ. ແມ່ນອີ່ຫຼີບໍ່ແຫຼະ? ບໍ່ນະ ຊ່າງໂທ. ຈິງໆ ຂ້ອຍກໍບໍ່ກ້າເຂົ້າມາ. ຄືວ່າຢາກອີ່ຫຍັງ? ຢາກແກ້ຂ່າວບໍ່? ວ່າແນວໃດ? ບໍ່ໄດ້ລັກເລີຍ ມາແບບຕົງໆເລີຍ ມາຕົງໆ ໂຕເປັນໆເລີຍ. ພໍຊ່າງເພິ່ນໂທ ລາວວ່າລາວຢາກກິນເຂົ້າ ແລ້ວກໍຫິວຢາແຮງ ເພາະວ່າມັນຝົນຕົກ ເຈົ້າບັດຢູ່ໄກເລີຍ ມີແຕ່ຂ້ອຍ ລາວເຫັນຂ້ອຍ ນ້ຳມັນ ຫຼັກໆ ກໍເຈົ້າເປັນຄົນຊື້ນ້ຳມັນ. ບໍ່ ສ່ວນຫຼາຍນີ້ຂ້ອຍໄປດົນມື້ນັ້ນລາວໃຫ້ຂ້ອຍແລ້ວ. ເອົ້າ ໄປແລ້ວບັດນີ້ ໂອ້ ບໍ່ ກໍຖ້າເອົາເງິນນຳເດ້ມື້ນັ້ນ. ໂດຍ ມັນກໍເລີຍນີ້ ລາວກໍເລີຍຮ້າຍຂ້ອຍ ແລ້ວກໍລາວບໍ່ກ້າໃຊ້ຂ້ອຍເລີຍ. ຂ້ອຍເວົ້າຫຍອກເຈົ້າ ກໍຮ້າຍແລ້ວ ບໍ່ ຂ້ອຍກໍຮ້າຍ ກໍພໍໄດ້ອາໄສເຈົ້າແຫຼະ ເພາະວ່າເຈົ້າຊິຢູ່ໃກ້ແນ່ ພີ່ນ້ອງເອີຍ. ລາວວ່າ ກໍມຶງຫັ້ນແຫຼະ ມຶງຢູ່ໃກ້ກວ່າໝູ່ ລາວວ່າ. ໂດຍ ຄັນຊຸມເຈົ້າບັດຢູ່ພຸ້ນຫັ້ນນະ. ແມ່ນ. ມັນເຮົາມັນມາໄວແນ່ ຄືມື້ນັ້ນມາກັບລູກ ຄືນ້ຳເມິກນ້ຳມັນ ກໍເວລາບ່າວພາມີມາບໍ່ທັນ ກໍເອື້ອຍຫຼ້າແລ່ນໄປຊື້ ແມ່ນ ຂີ່ລົດໄປຊື້ໃຫ້ພໍ່ຊ່າງ. ອັນລູກຂ້ອຍກໍມາມື້ນັ້ນ. ເປັນຈັ່ງໃດຄືບໍ່ເຫັນໜ້າ ບໍ່ຄ່ອຍມາປານໃດຊ່ວງນີ້ຫະ? ເຮົາບໍ່ຄ່ອຍສະບາຍ ລູກເຮົາກໍບໍ່ສະບາຍ. ເປັນແນວໃດ? ລູກເຮົາມັນເຈັບກະເພາະ. ໂອ້ ເມື່ອຄືນນີ້ກໍນອນເຈັບກະເພາະຢູ່. ໂດຍ ມາເບິ່ງດູພໍ່ງາມຢູ່ບໍ່? ເຮົາວ່າຈົບງາມຫຼາຍ ເຮົາວ່າ ງາມຫັ້ນແຫຼະ. ໂດຍ ບໍ່ເນາະ ມັນບໍ່ມື່ນແມ່ນບໍ່ ເວລາທີ່ນັ່ງ ໃນເຮືອນນີ້ກໍເປັນກະໂລທີ່ວ່າອັນນັ້ນແຫຼະ ໃນເຮືອນນີ້ ເນາະ ແມ່ນບໍ່? ແບບນີ້ ງາມເນາະພໍ່ເນາະ. ໂດຍ ເຮັດໂຕນີ້ ເຈົ້າເບິ່ງເອື້ອຍຫຼ້າໂຕນີ້ແຮງງາມພີ້. ຮະ? ໂອ້ຍ ເນາະ ໂພດອີ່ຫຼີ ເດ້. ຢ່າເດີ ເຮົາຍັງບໍ່ໄດ້ມີຜົວດົນເລີຍເດີ ເນາະ. ເຫັນວ່າບໍ່ປາກກັນແມ່ນບໍ່? ເຫັນວ່າບໍ່ປາກກັນ. ຮະ? ຈະຫຍອກດຸຫຼາຍບໍ່ໄດ້ໃດ ເມຍຈະມາຕົບໃຫ້ເດ້. ເຮັດເອື້ອຍຫຼ້ານີ້ ນີ້ເຮົາເນາະ ແບບນີ້ ຫ້ອງນ້ຳບໍ່? ບໍ່ ອັນນີ້ໃຊ້ປິ່ນມາທາງນັ້ນ. ອັນນີ້ຄັນໄດ ອັນນີ້ຫະ ມັນກໍຕັດກັນໃດ໋. ຕັດກັນໄປຄົນລະຢ່າງ. ໂດຍ ມັນງາມເດ້ນີ້ກໍ ແທ້ໂຕນີ້ເບິ່ງດູຫະ. ຫ້ອງນ້ຳ. ໂດຍ ໂອ້ ງາມໂພດເນາະ. ເປັນກະໂລຫຍາບເດ້. ກະໂລຫຍາບ ແບບວ່າຜູ້ເຖົ້າເພິ່ນມັກມື່ນເດ້. ແມ່ນ. ຄືແບບຂອງເຮົາມັນມື່ນເດ້. ແມ່ນແຫຼະ. ເຮົາກັບລູກເຮົາກໍຂີ້ຖັງຫຼາຍເທື່ອແລ້ວນະ. ປົກໄວ້ບໍ່ພໍ່ນີ້ຫະ? ບໍ່ນະ. ບໍ່ປົກກໍໄດ້ບໍ່? ບໍ່. ໂອ້ ຄັນຊິເປື່ອຍກໍເປື່ອຍແຕ່ແກັດມັນເນາະ ຄັນຝົນຕົກກໍໄດ້. ໂອ້ ມັນຊິໃຫຍ່ເອົາເຂົ້າໃນເດ້. ເດ້ ຕັ້ງ ເຈົ້າຂອງຍັງບໍ່ຮູ້ໄດ໋ພີ່ນ້ອງເອີຍ ແມ່ຕູ້ຄຳ ວ່າລູກຊາຍເພິ່ນຊື້ກະໂລມາໃຫ້ ລູກບິ້ງກັບລູກເພັດເພິ່ນ ພີ່ນ້ອງເອີຍ. ບຸນຄ້ຳນຳຊູແລ້ວເນາະ ເພິ່ນຊົດຊ່ອຍຕູ້ຄຳເບິດຕັ້ງ 13 ລ້ານ 2 ແສນພຸ້ນ ພີ່ນ້ອງເອີຍ ຖືວ່າຫຼາຍເຕີບ. ໂອ້ ອີ່ແມ່ເອົາເບິ່ງດູຫະ ຊິເມືອແລ້ວບໍ່? ບໍ່. ມາຢູ່ພີ້. ບໍ່ໄດ້ມາຖ່າຍຄລິບນຳເຈົ້າ. ໂອ້ FC ກໍຖາມຫາຫຼາຍທ່ານຢູ່ ຂ້ອຍຫຍອກເຈົ້າເດີວ່າມາຫາຊ່າງຫັ້ນເດີ. ໂອ້ຍ ແລ້ວເຈົ້າມາອີ່ຫຼີເນາະ. ເຮົາກໍມາແລ້ວຊ່າງໂທເນາະ. ເອີ ມັນກໍແມ່ນຄວາມຂ້ອຍແຫຼະ ແນວຍາມຂ້ອຍຢູ່ເຈົ້າບໍ່ມາເວົ້າ. ເອົ້າ ເຫັນມາແລ້ວຝົນຕົກ ເຈົ້າຊິຢູ່ຕິ. FC ກໍຫຼາຍທ່ານກໍຫຍອກພີ່ນ້ອງເອີຍ. ຫຍອກກໍໄດ້ແຫຼະ ເພາະວ່າອ້າຍປ່ຽນລາວກໍບໍ່ມີເມຍເວົ້າ. ຮະ? ສາລະໄມ່ທຳມະດາເລີຍເນາະ. ເນາະ. ເຫັນງຽບໆແບບນີ້ ບໍ່ໄດ້ງຽບໃດ ເນາະ. ເຈົ້າເຫັນ ເຫັນກະໂຫຼກກະລາຢູ່ ກະໂຫຼກກະລາຢູ່ເດ້. ເຫັນຕູ້ ໃຊ້ໃຫ້ແມ່ເຖົ້າເບິ່ງດູຫະ. ໃຫ້ແມ່ເຖົ້າເບິ່ງດູນີ້. ນີ້ ງາມບໍ່ແມ່ເຖົ້າ? ງາມ. ເອີ ພໍ່ຊ່າງໃຫ້ບອກວ່າບໍ່ງາມ ລາວວ່າໃຫ້ພໍ່ຊ່າງເມືອຊະ ລາວວ່າ. ເອີ ງາມບໍ່ແມ່ຕູ້? ບໍ່ມີດອກລາຍຂາວແມ່ເຖົ້າເອີຍ. ຜູ້ທາງຜູ້ ມີແຕ່ລາຍໄມ້ ງາມຢູ່ເນາະ. ໂດຍ ມາພີ້ແມ່. ອັນນີ້ຫາແມ່ນລາຍບັນໄດເດ້ແມ່ຕູ້ເດີ. ງາມເດ້ແມ່ເຖົ້າ. ອັນນີ້ຫ້ອງນ້ຳຕົວນີ້. ມັນບໍ່ໄດ້ມື່ນໄດ໋ ເຮົາເອົາໃຫ້ນີ້ ມັນເປັນຊາ. ໃຫ້ເພິ່ນເບິ່ງດູ. ເດ້ ງາມບໍ່ແມ່ເຖົ້າ? ງາມຢູ່. ງາມ ງາມແບບວ່າ ງາມຢູ່ຫາໃດ໋. ງາມຄັກ. ເພາະວ່າຫ້ອງນ້ຳແມ່ເຖົ້າເອີຍ ເຮົາບໍ່ແມ່ນນ້ຳປະປາ ເຮົານ້ຳບາດານ ມັນຊິເປັນຄາບ ຄາບເທົາຫັ້ນນະ. ໂດຍ ຖ້າວ່າສີຂາວແລ້ວຢ້ານຮັກສາບໍ່ກຸ້ມ ແລ້ວຊິເປັນເທົາ. ຄືເຮົາເຫັນບໍ່? ໂດຍ ເປັນເທົາບໍ່ຫະ? ດີແລ້ວຈັ່ງບໍ່ຍາກຫາບ່ອນອື່ນ ຫາເທົາມາລາບເອົາໃນຫ້ອງນ້ຳເຈົ້າ. ຈະຮູ້ບໍ່ວ່າຖືກນ້ຳດຽວ ລູກເຮົາຍ່າງມາປະລາບຕຶ້ມ. ແມ່ນບໍ່? ຊະເນາະ ຖືວ່າໄດ້ກະໂຫຼແລ້ວເນາະແມ່ຕູ້ເນາະ. ແມ່ຕູ້ລາວວ່າ ໂອ້ ວ່າລູກເອີຍ ວ່າລາວແຮ່ງຢ້ານສີຂາວເອີຍຫຼ້າເອີຍ. ເອີ ໂດຍ ມື່ນສີຂາວອະ. ສີນີ້ກໍງາມແມ່ຕູ້ເອີຍ. ໂອ້ຍ ສີນີ້ຄັກ. 500 ບາດໂຕນີ້ຫະ. ແກ່ນໜຶ່ງນີ້. ແມ່ນ ແກ່ນໜຶ່ງ 500 ໄດ້ໂຕບັນໄດ. ມີຈັກແຜ່ນນີ້? ຫຶ? ແປດແຜ່ນ. ອັນນີ້ເດ້? ອັນນັ້ນຫາ ສີ່ນະ 370. ມັນແຜ່ນໃຫຍ່ເດ້ເນາະ. ໂຕເຮືອນ ແມ່ນ ງາມ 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 ຈົບງາມຫຼາຍເນາະຕູ້ເນາະ. ດີໃຈບໍ່ເຖົ້າ? ດີໃຈ. ຍິ້ມເບິ່ງດູ. ຍິ້ມເບິ່ງດູຫະ. ໂອ້ ຍົວະຜູ້ເຖົ້າຍິ້ມເຈົ້ານີ້ ດີກວ່າຍົວະໃຫ້ລາວໄຫ້ໄດ໋ເນາະ. ໂອ້ຍ ລາວຍິ້ມລາວອັນນີ້ເນາະ. ໂອ້ ເນາະ. ໜ້າດຽວເລີຍ. ຮະ ແມ່ຕູ້ ໃຜຊິໄຫ້ເວົ້າ? ດີໃຈບໍ່ໄຫ້ແລ້ວເນາະ. ໜ້າລາວແມ່ນ ລາວຍິ້ມຕະຫຼອດເລີຍ ໜ້າລາວເນາະ. ແມ່ນ ຄືແບບຍິ້ມຕະຫຼອດຫັ້ນນະ. ໂອ້ ແມ່ຕູ້ຂ້ອຍລາວເປັນຄົນງາມໃດ໋. ຕອນສາວລາວງາມແນ່ນອນເລີຍ. ແມ່ນ. ຜູ້ບ່າວຕາຍເປັນແຖວບໍ່ແມ່ເຖົ້າ? ເປັນແຖວນີ້ ເນາະ ຜູ້ບ່າວຕາຍເປັນແຖວ ແລ້ວບອກວ່າລາວຍ່າງຜ່ານຜູ້ບ່າວນີ້ຕາຍເປັນແຖວເລີຍເນາະ. ໂດຍ ເອົາຊະແມ່ຕູ້ເອີຍເນາະ. ໂດຍ ໃຫ້ແມ່ຕູ້ຂອບບຸນຂອບຄຸນເດີແມ່ຕູ້ເດີ. ໂດຍ ຢູ່ຫັ້ນກໍໄດ້ລະແມ່ເຖົ້າເອີຍ. ໂດຍ ໂດຍ ຂອບບຸນຂອບຄຸນເດີ ລູກ ລູກບິ້ງກັບລູກເພັດ. ໂດຍ ລູກບິ້ງລູກເພັດເດີ ຂອບບຸນຂອບຄຸນເດີ ຊ່ອຍແມ່ຕູ້ກໍໃຫ້ຢູ່ດີມີແຮງເດີ ສຸຂະພາບແຂງແຮງ ເຈັບຢ່າໄດ້ໄຂ້ຢ່າມີເດີ ລູກເອີຍ ເຮີ້ຍ ດີມີແຮງໝັ້ນຍືນເດີ ໂດຍ ລ່ຳລວຍເດີ ຕໍ່ໄປເດີລູກເດີ. ເຮັດອັນໃດກໍຂໍໃຫ້ຂຶ້ນໃຫ້ເກີນເນາະ ທາງແມ່ບິ້ງພໍ່ເພັດ ພີ່ນ້ອງເອີຍ. ເຮັດໃດກໍຂຶ້ນໃຫ້ເກີນໃຫ້ໄຫຼມາຄືເກົ່າເດີລູກເດີ. ໂດຍ ແມ່ຕູ້ໄດ້ຮັບແລ້ວເນາະກະໂຫຼ. ໂດຍ ຕົກຢູ່ 13 ລ້ານກັບ 2 ແສນເດີແມ່ຕູ້ເດີ. ໂດຍ ໂດຍ ຖ້າວ່າຕີເປັນເງິນບາດກະຕົກຢູ່ 19,150 ບາດແມ່ເຖົ້າເອີຍ. ໂດຍ ຄືວ່າ ວາສະໜາແມ່ເຖົ້າເນາະ ມາບາດດຽວເລີຍ. ແມ່ນ ນີ້ແຫຼະແມ່ຕູ້ເອີຍ ເຈົ້າກະເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເດີແມ່ເຖົ້າເດີ. ໂດຍ ລູກຫຼານກະຊ່ອຍເຕັມທີ່ແມ່ຕູ້ເອີຍ. ໂດຍ ເຮົາກໍເປັນສະພານບຸນໃຫ້ພໍ່ໃຫ້ແມ່. ຢູ່ດີມີແຮງ ລູກຫຼານກະເປັນສະພານບຸນໃຫ້ແມ່ຕູ້ກະ. ໂດຍ ແມ່ຕູ້ກໍໄດ້ບ່ອນຢູ່ບ່ອນເຊົາແລ້ວບາດນີ້. ເພິ່ນສາບຊິແລ້ວລະບໍ່ທາງໃນຫະຕູ້? ຍັງ. ຍັງບໍ່? ຍັງ. ເອົາສາເດີຕູ້ເດີ. ໂດຍ ດຽວຈັກໜ້ອຍຈັ່ງພາເມືອ. ໂດຍ ໂດຍ ຈະໄປຮັບລາວບໍ່? ຮະ? ຈະໄປຮັບລາວບໍ່? ແມ່ນ. ເຈົ້າແຊດໄປບອກຂ້ອຍ ຂ້ອຍບໍ່ເຫັນແມ່ເຖົ້າເລີຍ. ແມ່ນບໍ່? ເອີ ຈັກລາວຢູ່ໃສ? ສຸດທ້າຍລາວຊິລັກມາກ່ອນນະແມ່ຕູ້ນີ້. ເອີຍ ມາແລ້ວ. ໄປຊະ ເຮົາເຂົ້າໄປເບິ່ງຊ້າງກັນເດີຕູ້ເດີ. ໂດຍ ແມ່ນບໍ່? ມັນຈະມີຜິດ ເພາະວ່າເຮົາຍັງໃຊ້ຄຳສັບພາສາລາວບໍ່ເປັນຢູ່. ໂດຍ ເຮົາມາແຕ່ພຸ້ນ. ປ້າ ໄມໃຫ້ເໜັບຄໍ ໄປເປັນເໜັບຢູ່ແອວເນາະ ເຈົ້ານີ້ກໍໄດ້. ບໍ່ແລ້ວ ຢ່າຫາຍໃຈດັງ FC ຕົກໃຈ. ແມ່ນບໍ່? ເອີ ສາຍາເພິ່ນແມ່ນສາວຫຼ້າເວົ້າໄວ. ແມ່ນ ຄັນບໍ່ເວົ້າບໍ່ໄວມັນຕິດຂັດ ມັນອ່າງ ຕິດອ່າງ. ແມ່ນບໍ່? ແມ່ນ. ອັນວ່າເລັ່ງສຽງກໍຄູນສອງເນາະ. ແມ່ນ. ເອີ ຄວາມເວົ້າໄວນີ້ມັນເປັນຄາແຣັກເຕີແມ່ນບໍ່? ເອົ້າ ເຮົາກໍພະຍາຍາມ ເຮົາກໍ ລີ້ນໃຫຍ່ບໍ່ ຫຼືວ່າແນວໃດ? ລີ້ນໃຈສັ້ນ. ເອີ ເປັນຄາແຣັກເຕີເນາະ. ມັນບໍ່ໄດ້ເປັນຄາແຣັກເຕີ ມັນເປັນມາແຕ່ດົນເລີຍ. ເປັນມາແຕ່ເກີດ. ເອີ ອີພໍ່ລາວ ມຶງຢ່າເວົ້າຫຼາຍ ຄັນຊິເວົ້າກໍສາວຫຼ້ານີ້ຖືມາແບບນີ້. ແມ່ນ. ເອີ ລີ້ນໃຈສັ້ນ. ລີ້ນໃຈສັ້ນ. ສາຍາເດ? ຮະ? ສາຍາລົດເພ. ໂອ້ຍ ໃສ່ສາຍາເຮົາວ່າ ໂອ້ຍ ຫຼາຍເນາະ ຫຼາຍຢ່າງ ແລ້ວແຕ່ເຂົາຊິຕັ້ງໃຫ້ເນາະ ເຮັດໄດ້ຊະ ລົດກະ ຈະແມ່ນດຸແທ້ເດ້ FC ວ່າເພທັງປີວ່າ ເພເບິດປີ ກໍເຮົາບໍ່ໄດ້ຢາກໃຫ້ເພດອກ. ຮະ? ເລກ 4 ເລກ 4 ເລກ 4 ວ່າທີ່ເຈົ້າພູເຂົາເລີຍ ໂອ້ ເລກ 4 ອັນນີ້ໄດ້ສາຍາໃໝ່ເລີຍເດ້ນີ້. ຕັ້ງແຕ່ຂັບລົດນີ້ແມ່ນບໍ່ເຄີຍປົດເລກ ລືມບໍ່ ຫຼືວ່າແນວໃດ? ສະຕາດແລ້ວກໍແມ່ນ ບໍ່ ລົດເຮົາບໍ່ປານໃດ ລົດນ້ຳຝົນພຸ້ນ. ຄືວ່າລ່າສຸດກົງພັບອີກແລ້ວບໍ່? ຄືມື້ນັ້ນນະ ເຫັນຫ້ອຍໃສ່ບ່າຢູ່. ເອີ ນັ້ນແຫຼະ ມັນບໍ່ໄຫວແບບນ້ຳຝົນ ແລ້ວກໍ ເອົາມານັ່ງ 380,000 ມື້ນະ. ໂອ້ ຈະແມ່ນດຸດັນແທ້ໆ FC ກໍຫຼາຍຄົນກໍວ່າຢູ່ວ່າ ເອີ ເປັນຫຍັງຄືລົດເພດຸແທ້ ເຮົາກໍບໍ່ໄດ້ຢາກໃຫ້ເພດອກ ເພາະວ່າເຮົາກໍເກັບເງິນໄວ້ກິນຫັ້ນນະ. ໂດຍ ແຕ່ວ່າເຮັດຈັ່ງໃດ ຖ້າວ່າເຮົາບໍ່ແປງ ບັດມີແຕ່ຄັນດຽວນີ້ ບັດນ້ຳຝົນຂີ່ບໍ່ໄດ້ເດ້ ໄປຮັບໄປສົ່ງນ້ອງເດ້. ໂດຍ ເຮົາກໍເລີຍໄດ້ແປງ ຂອງເຮົາກໍເພດຸຢູ່ ແຕ່ວ່າເຮົາປ່ຽນແລ້ວຕີນມັນກໍ ໂດຍ ຈັກຊິໃຫ້ເຮົາເຮັດແນວໃດເນາະ. ແມ່ນແຫຼະ ບໍ່ມີໃຜຢາກໃຫ້ເປັນດອກລົດຫັ້ນ ແຕ່ວ່າຄົນນ້ຳໜັກມັນໜັກໂພດເນາະ. ໂດຍ ຢາກໃຫ້ລົດຢູ່ ແຕ່ວ່າຈັກຊິລົດວິທີໃດ. ຕອນນີ້ຈັກໂລ ຕອນນີ້ຫາເຈົ້າຫາ? ໂອ້ຍ ເຮົາຫັ້ນ 80 80 ປາຍ. 82 ເທື່ອບໍ່? 85 85 ໂອ້ ຈັກແລ້ວ ອາທິດທີ່ແລ້ວພຸ້ນແຫຼະ. ໂດຍ ອາທິດນີ້ຈັກວ່າ 90 ແລ້ວບໍ່ເຈົ້າ? ຍັງບໍ່ຮູ້ເນາະ. ແມ່ນ ຫາສົ່ງນຸ່ງບໍ່ໄດ້ເລີຍນີ້ ຫາສົ່ງແບບລຸ້ນໃຫຍ່ສຸດເລີຍແມ່ນບໍ່? ແມ່ນ ສົ່ງກໍໄດ້ ຫາສົ່ງນຸ່ງບໍ່ໄດ້ເດ້ ມີແຕ່ສົ່ງຂາດໝົດເລີຍເດ້. ໂອ້ ຈ່ອຍໂພດ. ໂດຍ ໂດຍ ເອົາ ສາ ຂ້ອຍມີອັນນັ້ນມາໃຫ້ເດີ ເພາະວ່າເອື້ອຍນ້ອຍຢູ່ວຽງຈັນເພິ່ນຝາກອັນນັ້ນມາໃຫ້ ລູກສາວຫຼ້າເພິ່ນວ່າ. ໂດຍ ສົ່ງບໍ່? ບໍ່ຮູ້ ດຽວອັນຊິເອົາມາໃຫ້ເບິ່ງກ່ອນເນາະ. ໂດຍ ເນາະ ຫຍັງເດ້ເນາະ ຈາກເອື້ອຍນ້ອຍ ເພິ່ນເປັນເອື້ອຍຮັກເຮົານີ້ແຫຼະ ເພິ່ນຢູ່ນະຄອນຫຼວງ. ນີ້ ພີ່ນ້ອງເອີຍ ຈັບປັບໂລດເນາະ ເບິ່ງດູແມ່ນຫຍັງນະຫະ. ສົ່ງເນາະ ຄັນຊິສົ່ງວ່າເຮົາຊິດີໃຈ ເຮົາຊິບໍ່ໃຫ້ລູກເຮົາໃສ່ເອງ ບໍ່ ຈັກແລ້ວ ຈັກຊິມີຫຍັງ ເພາະວ່າຄົນຕຸ້ຍມັນຫານຸ່ງສົ່ງຍາກ ພີ່ນ້ອງເອີຍ. ຖ້າໃຜມີເຄື່ອງໃຫຍ່ກະ ກະເປົານັກຮຽນ ກະເປົານັກຮຽນ. ອໍ ກະເປົານັກຮຽນໃຫ້ລູກຂ້ອຍ. ຈະຊິເປັນຂອງລູກບໍ່ ຫຼືຂອງແມ່? ຂ້ອຍຄິດວ່າຂອງນ້ຳຝົນ. ເຈົ້າໃສ່ໄດ້ບໍ່ໂຕນີ້ຫະ? ໂອ້ຍ ເວົ້າໄປອີກແລ້ວ ຊັນວ່າ ຊັນວ່າ ແມ່ນ. ໂອ້ ຍັດໃສ່ຖົງດຳຫັ້ນແຫຼະ. ອັນນີ້ຟ້າໃສບໍ່ນີ້ຫະ? ຟ້າໃສບໍ່ ຫຼືຂອງແມ່? ບໍ່ ເຮົາບໍ່ໃສ່ ມັນເຫຼື້ອມ. ບໍ່ ພໍດີແລ້ວລູກເຈົ້າພາຍ. ເອີ ຟ້າໃສ. ໂດຍ ມີຫຍັງນີ້ຫະ? ຈັກແລ້ວ ມີສົມບັດບໍ່? ຂ້ອຍກໍບໍ່ທັນເບິ່ງເດ້ ແຕ່ລາວຝາກມາພຸ້ນແຫຼະ. ໂອ້ ບໍ່ມີຫຍັງ. ບໍ່ ມັນມີເຂດນີ້ເດ້ ຂາວໆນີ້. ໂດຍ ວ້າ ກະເປົາຮູບມ້າບໍ່ນີ້ຫະ? ຄັກແລ້ວເນາະ ຄັກແລ້ວ. ລູກຂ້ອຍຟ້າໃສຄືຊິມັກ. ພໍດີໄດ້ລູກເຈົ້າໄປໂຮງຮຽນນີ້ ເໝາະສົມກັບຊັນວ່າແຫຼະ ແມ່ນ ກະເປົາດຳນີ້. ແຕ່ຂ້ອຍຢ້ານແຕ່ວ່າເພິ່ນຊິຍາດກັນໂຕນີ້ແລ້ວນີ້. ໂດຍ ຕ້ອງໃຫ້ນ້ອງເຂົາໃຫ້ ໃຫ້ເຂົາແບ່ງກັນກໍໄດ້. ຮະ? ພັນເຄິ່ງ. ເວົ້າໄປ ໂຍເນາະ ມີສອງອັນແລ້ວ. ເອີ ເສື້ອນີ້ຖ້າເປັນຂອງຜູ້ໃຫຍ່ກໍງາມເດ້ນີ້. ໂດຍ ຄັນເຮົານຸ່ງກໍໄດ້. ເຈົ້າກໍນຸ່ງເສື້ອເຂົາໃຫ້ຄືກັນບໍ່? ແມ່ນ ມີແຕ່ເຄື່ອງເຂົາໃຫ້ໝົດເລີຍນີ້. ເພາະວ່າເຮົາຊື້ມັນກໍແພງເດ້ນ້ອງພາມີ ຫາໂຕໃຫຍ່ສຸດກໍມີແຕ່ XL ຊື້ XL ກໍຍັງ XXL ກໍຍັງໃສ່ບໍ່ໄດ້. ຄືເສື້ອເຂົາໃຫ້ນຳດິນນີ້ບໍ່ໄດ້ແມ່ນບໍ່? ໃສ່ ໄດ້ຢູ່ ມັນພໍດີຄັບ ພໍດີຄັບ. ແມ່ນ ອຶດອັດນະ. ໂອ້ ໂດຍ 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 ຂອບຄຸນ ຂອບຄຸນຫຼາຍໆເດີ. ໂດຍ ທີ່ວ່າຝາກກະເປົາມາໃຫ້ລູກຂອງສະຫຼະເນາະ ກໍຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ປາສະຈາກໂລກໄພໄຂ້ເຈັບ ເງິນຄຳໄຫຼມາເທມາເດີ ສາທຸ. ສາທຸ ແລ້ວກໍທາງນ້ອງພາມີນຳເດີ ທີ່ເປັນສະພານບຸນ. ໂດຍ ຂໍໃຫ້ຢູ່ດີມີແຮງ ເງິນຄຳໄຫຼມາເທມາ ມີແຕ່ຄົນຮັກຫອມເນາະ ໄປໃສມາໃສກໍໃຫ້ຕະຫຼອດປອດໄພ ຍອດວິວປັງໆເດີ. ໂດຍ ສາທຸ ສາທຸ ພໍໄດ້ເກາະຫ້ອຍໄປນຳກັນ ໃຫ້ປັງນຳແດ່ເນາະ ພໍໄດ້ໄປນຳກັນ. ເຈົ້າກໍທຳຊ່ອງໃຫຍ່ເດ້ ໃຫ້ຊຸຂ້ອຍຫ້ອຍນຳກັນແດ່ເດີ. ໂດຍ ຈັກຊິຫ້ອຍນຳຂ້ອຍ ຫຼືຂ້ອຍຊິຫ້ອຍນຳເຈົ້າແຫຼະ ຕ່າງຄົນຕ່າງຫ້ອຍເນາະ. ບໍ່ ສີຂາວ ເອີ ກະຫ້ອຍນຳເຈົ້າແຫຼະ ຈະໄດ້ເນາະ ບໍ່ມີບັນຫາ ບໍ່ມີບັນຫາກໍມີແຕ່ໄປຫາເຈົ້າ. ໂດຍ ແຊັດຫາເຈົ້າແຫຼະ ເຮັດແນວໃດ ມື້ນີ້ກໍຍັງຊິຫາເຈົ້າຄືກັນອີກເດ້ນີ້ກະ. ເອົ້າ ຫາແບບໃດບາດນີ້? ຢືມເງິນນີ້ ຮະ ຈະມາເວົ້າຂ້ອຍແທ້ຫວາ ວ່າລົບກວນເຈົ້າຢືມເງິນແດ່ຫວາ. ຢືມເງິນອີກແຫຼະ. ເຕີມເນັດ. ໃຊ້ແລ້ວບໍ່ໂຕເກົ່າຫະ? ໃຊ້ໝົດແລ້ວ. ໃຊ້ແລ້ວ. ຍັງຊິໂຕໃໝ່ໂຕນີ້ແຫຼະ. ອໍ ຈັ່ງໃດພີ່ນ້ອງເອີຍ ບາດນີ້ຢືມເງິນອີກແລ້ວ. ໂດຍ ຢືມໄປເຮັດຫຍັງນໍ? ເຕີມເນັດ. ເຕີມເນັດ. ກໍເຕີມເນັດກັບເຕີມນ້ຳມັນນີ້ແຫຼະ. ເຕີມເນັດກັບເຕີມນ້ຳມັນ. ເຂົາສັ່ງເຕີມໃຫ້ເມື່ອວານນີ້ ເທົ່າກັນຄືວ່າແຫຼະ ໄປພາລູກໄປໂຮງໝໍ ໄປຫາໝໍກໍເທື່ອລະ 4-5 ແສນ ມື້ຄືນນີ້ກໍເຈັບກະເພາະ. ຢືມເທົ່າໃດ? ຢືມເງິນ ຂ້ອຍຄືມາເວົ້າຄ່ອຍແທ້ບາດນີ້. ອ້າວ ເຈົ້າຄືເວົ້າຄ່ອຍແທ້? ຮະ? ໂຢ ຂ້ອຍຢ້ານເດ້ ຄັນວ່າຢືມເງິນນີ້. ອ້າວ ເຈົ້າເຫັນແລ້ວບໍ່ນ້ອງຊາຍເຈົ້າຫະ? ໃຜ? ເຂົາຊິຕັດໄຟແຫຼະ. ເຫັນແລ້ວ. ກະເຈົ້າເປັນຄົນໂທຫາຂ້ອຍມື້ກ່ອນຫັ້ນນະ. ເອົາ ກະເນາະ ເຮົາກະຈັກຊິວ່າແນວໃດແຫຼະ ກະບອກເພິ່ນຢູ່ເດ້ ເຮົາກະບໍ່ຮູ້ວ່າເພິ່ນໄປຄ້າງແນວໃດ ເລື່ອງຟົງເລື່ອງໄຟຫັ້ນນະ ເຮົາກະແນະນຳເພິ່ນແລ້ວ. ອັນນັ້ນຫັ້ນຄືນ້ອງຊາຍເຈົ້າ ນ້ອງທົງຫັ້ນ ໜີ້ເກົ່ານະ 300,000 ທີ່ພໍ່ເຖົ້າຄູນມາເນາະ 300,000 ໜີ້ຕັ້ງແຕ່ອັນກີ້ພຸ້ນນັ້ນນະ ປະມານ 120,000 400,000 ປະມານ 500,000 ກວ່າ ລາວເປັນໜີ້ຂ້ອຍຫັ້ນນະ. ໂດຍ ບັດເຈົ້າໄດ້ສະບາດນີ້. ເຮົານີ້ ເຮົາຢືມ 300,000 ໄດ້ບໍ່? ເງິນເດືອນເຮົາອອກກໍໄດ້ແລ້ວນະ ເຮົາໄດ້ແລ້ວ ເຮົາຮອດ 100 ແລ້ວ ເຮົາຮອດ 100 ແລ້ວ. 300,000 ໂອ້ຍເນາະ ເຈົ້າຊິຢືມໄປເຮັດຫຍັງ 300,000 ນີ້ຫະ? ເອີຍ ເຈົ້າກະໃສ່ນ້ຳມັນ ເຕີມເນັດ ລູກກິນນັ້ນກິນນີ້ເດ້. ນ້ຳມັນເຕີມເນັດ. ເພາະວ່າເງິນ 300,000 ປາຍ ມື້ນັ້ນມີເງິນຢູ່ 500,000 ໄປປ່ຽນສາຍລົດນະ 380,000 ໄປປ່ຽນສາຍຢາງນອກຢາງໃນອະ ລາວແນະນຳໃຫ້ເອົາຢາງລົດ ອັນຫຍັງກໍວິບາກເລີຍເດ້. ເຮົາເບິ່ງເງິນກ່ອນ ເຮົາຊິມີບໍ່ ຫຼືວ່າ ໂດຍ ຄືຮູ້ແຫຼະເອື້ອຫຼ້າເອີຍ ບໍ່ແມ່ນວ່າເຮົາປະຕິເສດເນາະ ໂດຍ ຜ່ານມາເຮົາກໍເຄີຍຊ່ວຍເຫຼືອເຈົ້າມາຕະຫຼອດ. ແມ່ນ. ບັດນີ້ຫັ້ນ ຕອນນີ້ເຮົາກໍເປັນໜີ້ຢູ່ 230,000. ເທົ່າໃດ? 230,000 ແມ່ນ. ພໍຄ່າດິນນະບໍ່? ແມ່ນ. ວັນທີ 30 ກໍແມ່ນຈ່າຍເພິ່ນ 4,300. ໂດຍ ເອົາ ສູ້ໆ. ໂດຍ. ເພາະວ່າທາງດິນເຈົ້າກໍມັນກໍຍາກນ້ຳຍາກໃນຫັ້ນນະເນາະ. ແມ່ນ ກະຄືຮູ້ແຫຼະພີ່ນ້ອງເອີຍ. ບໍ່ ດິນຢູ່ນະຫາ ມັນຍາກແຕ່ດົນແລ້ວໃດ໋ ຕັ້ງແຕ່ຊຸມຂ້ອຍ ຂ້ອຍກໍເຄີຍຢູ່ນຳເຈົ້າເດ້ແຖວນາ. ແມ່ນບໍ່? ແມ່ນ ບໍ່ມີນ້ຳ ຊຸມຂ້ອຍແຕ່ນ້ຳໜອງມີຢູ່ ອາບແຕ່ນ້ຳໜອງຫັ້ນແຫຼະ. ໂດຍ. ເຈາະລົງໄປກໍບໍ່ມີນ້ຳ ມັນຍາກຢູ່ເດ້ນະ ມັນນ້ຳໃນກໍຍາກ ອີກຢ່າງມັນກໍໄກຫັ້ນນະ ແຖວນັ້ນມັນສູງເດ້ ສູງອີ່ຫຼີໃດ໋. ເວົ້າງ່າຍໆ ກໍເຈາະນ້ຳລົງໄປເລິກໆ ກໍບໍ່ເຫັນດອກ. ອັນນີ້ຫາຊິໄປຫາໝໍບໍ່ ຫາຢືມເງິນ ຫຼືວ່າຈັ່ງໃດ? ບໍ່ ເຮົາຊິເຕີມເນັດ ແລ້ວເຮົາກໍຊິໃສ່ນ້ຳມັນລົດ. ເຕີມເນັດ ໃສ່ນ້ຳມັນລົດ. ແມ່ນ. ຄັນມັນເພບັດນີ້ຫັ້ນ ຢາກແນະນຳວ່າ ຍ່າງເອົາ ຍ່າງ. ເອີ ເຮົາບອກ ຈັກກະຍູ້ອັນ ຍູ້ລໍ້ເຂັນຄືສາວໂມເດີຊັ້ນເດີ. ໂອ້ຍ ເວົ້າໄປອີກແລ້ວ. ຮະ? ນ້ຳຝົນພຸ້ນ ລົດຫາແປ້ງໃຫ້ ນ້ຳຝົນ. ເອີ ໂອ້ ບໍ່ແມ່ນລົດເຮົາ. ຄັນເພບັດນີ້ລະຊິຍ່າງບໍ່ບັດນີ້ຫະ? ແມ່ນ ລົດເຮົາບໍ່ເພແລ້ວ ລົດເຮົາດີແລ້ວ. ເອີ ເຮົາບໍ່ເວົ້າໄດ້ ມັນເພຈັ່ງໃດເຮົາຊິໄດ້ຍ່າງ ເນາະ. ໂອ້ຍ ພີ່ນ້ອງເອີຍ ເຈັບຫົວເຈັບປະສາດເດ້ບາດນີ້. ເບິ່ງເງິນກ່ອນເດີຫຼ້າເດີ. ໂດຍ ໂດຍ. ເຮົາຄິດວ່າແນວໃດ? ຄັນສົມມຸດເຮົາບໍ່ໃຫ້ເຈົ້າເດ້ ເຮົາສົມມຸດ ເອົາ ເຮົາກໍບໍ່ຄຽດດອກ ເຈົ້າບໍ່ມີເຮັດໄດ້ຊະ. ເອີ ບໍ່ຄຽດບໍ່? ແຕ່ວ່າ ໂອ້ຍ ເຮົາເຊື່ອວ່າເຈົ້າບໍ່ໄດ້ໃຈດຳ. ຖາມວ່າຈັກໜ້ອຍວ່າ ໂອ້ຍ ວ່າ ກະຖາມວ່າມີບໍ່ ກະມີຢູ່ ກະເງິນພໍໄດ້ເລັກໆນ້ອຍໆ. ຄັນຊິວ່າບໍ່ມີແລ້ວ ຈັກໜ້ອຍເພິ່ນຊິແຕ່ງວ່າບໍ່ມີເລີຍ. ແມ່ນ. ເຮົາກໍມີຢູ່ເງິນ 1,000 ກີບ 2,000 ກີບໃນກະເປົາຫັ້ນນະ. 2,000 ອະ ຈົກມາເບິ່ງ ບໍ່ເຊື່ອ. ເອົາອີ່ຫຼີແຫຼະ. ເອົາມາເບິ່ງກ່ອນ. ໂອ້ຍ ຕົວຍັງ ກະເປົາບັກໃຫຍ່ ບໍ່ວ່າຊິມີແຕ່ເງິນ 2,000 ກີບ 1,000 ກີບບໍ່ນີ້. ເອົາບໍ່ໄດ້ຕົວໃດອີ່ຫຼີໃດ. ພີ່ນ້ອງເອີຍ ຢ່າໃຫ້ຈົກເດ້ ມັນກະເປົາກໍຈະຂາດເງິນຫຼາຍພຸ້ນ. ກະເປົາຊື່ໆ ຟັງເວົ້າເນາະ. ເອີ ເອົາ ເຮົາໃສ່ໂທລະສັບຊື່ໆ ຢ່າມັນເຫ່ຍ. ໂດຍ ເຮົາເຄີຍເຫັນເຫ່ຍຫຼາຍເທື່ອ. ໜຶ່ງມາກໍເຕີມເນັດ. ແມ່ນ ຫຼັກໆຫັ້ນເນັດ ເພາະວ່າເຮົາແບບ ເຫັນບອກຄລິບເຮົາບໍ່ຄ່ອຍລົງ ເພາະວ່າມັນຊ້າຂອງເຮົາອະ. ເຫັນຕັ້ງແຕ່ອັນຍໍເສົາຫາກະລົງມື້ກ່ອນຫັ້ນ. ກໍຢ່າເວົ້າ ບັດນີ້ຄລິບກໍ່ສ້າງສາບນີ້ຄືຊິເປັນເຮືອນແມ່ບິງແລ້ວພຸ້ນແຫຼະ. ຂ້ອຍພະຍາຍາມລົງຫຼາຍເທື່ອແລ້ວແຫຼະ ລົງໄປແລ້ວມັນເປັນສີແດງ ມັນລົງບໍ່ໄດ້ ບໍ່ມີໃຜເຫັນ. ບໍ່? ຂ້ອຍຕ້ອງໄດ້ມາແກ້ໃໝ່ອີກ ແລ້ວກໍລົງໄປອີກກໍຄືເກົ່າອີກ. ຈັກມັນໄປຜິດໝ່ອງໃດ ຂ້ອຍຍັງງົງຢູ່. ໂດຍ. ຫ້ວຍ ມື້ນັ້ນໝົດມື້ ເຕີມເນັດຕັ້ງຫຼາຍເທື່ອຍັງຄືເກົ່າ. ບ້າ ລົບຖິ້ມຊະບໍ່ເນາະ ຂ້ອຍວ່າ. ກໍເລີຍຕັດສິນໃຈລົບຖິ້ມຊະ ທີ່ບາງຄລິບກະ ຈັກຊິມີຮອດ 300,000 ຫຼືບໍ່ໄດ້ເອື້ອຍຫຼ້າເອີຍ. ໂອ້ຍ ເທົ່າໃດກໍໄດ້ນະ 500,000 ກໍໄດ້ນະ. ເອີ ບໍ່ແມ່ນ ໂອ້ຍ ຊິມີຮອດພຸ້ນບໍ່? ເອົາກະ ໂອ້ຍ ປະຢັດເຄາະຂອດເອື້ອຍຫຼ້າເອີຍ ຈັກຊິວ່າແນວໃດ. ໂດຍ. ມີຢູ່ບໍ່ 300,000 ນີ້? ເບິ່ງກ່ອນເດີ. ແນ່ ເງິນຢູ່ໃສ 300,000 ເອື້ອຍຫຼ້າ? ອັນນີ້ຄືນີ້ ຫື? ວ່ານ້ອງລາຕີ ຈັກຊິວ່າແນວໃດເນາະເອື້ອຍຫຼ້າເນາະ. ເຈົ້າມີສ່ຳນັ້ນ ບໍ່ຮອດ ບໍ່ຮອດ 300,000 ເດີເອື້ອຍຫຼ້າເດີ. ບໍ່ແມ່ນ ແລ້ວເຈົ້າຊິມີເງິນໃສ່ນ້ຳມັນຊະບໍ່ເລີຍ? ຄືມີແຕ່ 220,000 ແລ້ວເຈົ້າຊິມີເງິນໃສ່ນ້ຳມັນບໍ່? ເຈົ້າບໍ່ເກັບໄວ້ບໍ່? ມີເງິນຢູ່ອັນ 650,000 ພີ່ນ້ອງເອີຍ. 650,000 ກໍຊິໃຫ້ເຈົ້າ 220,000 ເຮົາກໍຊິເອົາໄວ້ໃສ່ນ້ຳມົກນ້ຳມັນແດ່. ຖາມວ່າມີບໍ່? ກໍມີ ພໍໄດ້ຈ່າຍຄ່າດິນ. ໂດຍ ໂດຍ ກະຍາດຈ່າຍຄ່າດິນແດ່ 230,000 ເຮົາກໍຢາກໄດ້ເປັນຂອງຕົວເອງແບບວ່ານີ້ນະ ໂດຍ ເປັນແບບວ່າເຫື່ອແຮງເຮົາເນາະ. ແມ່ນ ແລະຫຼາຍທ່ານກໍຄັນວ່າບໍ່ໃຫ້ກໍຊິໂພດພີ່ນ້ອງເອີຍ ເພາະວ່າຈັ່ງໃດກໍຄຳວ່າອີ່ຕົນເນາະ ຈັກຊິວ່າແນວໃດ ບ່າວພາມີກໍໄດ້. ໂດຍ ຄືທາງນັ້ນກໍເທົ່າທົງ ຄັນວ່າຊິໃຫ້ເຂົາຕັດໄຟກໍເສຍປະມານ 10,000 ກວ່າບາດ. ແມ່ນ ເຮົາກໍອີ່ຕົນເພິ່ນນັ້ນແຫຼະ ເຮົາຈັ່ງໄດ້ໂທຫາເຈົ້າ. ໂດຍ ກໍເຮົາເປັນລຸ້ນເອື້ອຍເຈົ້າກໍຈິງ ແຕ່ວ່າຖ້າວ່າປຶກສາເຮົາຕ້ອງໂທຫາເຈົ້າຫັ້ນນະ ເພາະວ່າເຮົາກໍບໍ່ຮູ້ວ່າ ເຮົາກໍບາງທີບາງສິ່ງບາງຢ່າງເຈົ້າກໍອາດຊິຮູ້ເລື່ອງກວ່າເຮົາຫັ້ນນະ. ໂດຍ ບາງການກະທຳຫຼືວ່າຫຍັງກໍຢ່າ ເຈົ້າອາດຊິເປັນຜູ້ໃຫຍ່ກວ່າເຮົາຫັ້ນນະ. ຈັກແຫຼະເນາະ ຈັກຜູ້ໃຫຍ່ເດັກນ້ອຍກໍຢູ່ນຳກັນນີ້ແຫຼະພີ່ນ້ອງ ນັ້ນແຫຼະເອີຍ ກໍຢ່າງໜ້ອຍເຈົ້າກໍຮູ້ເລື່ອງກວ່າເຮົາຫັ້ນແຫຼະນະ ພໍໄດ້ເປັນທີ່ປຶກສາໄດ້. ເອົາຊະເນາະ ຄັນວ່າຈຳເປັນອີ່ຫຼີເອື້ອຍຫຼ້າເອີຍ. ໂດຍ ແປງລົດແປງລາງກະເຕີມເນັດແປງລົດເນາະ ຫຼັກໆກະພີ່ນ້ອງເອີຍ. ແມ່ນ ເຮົາກະໃຊ້ຍານລະແປງລົດ ຊີວິດເນາະ. ແມ່ນ ມີແຕ່ໄດ້ເງິນມາແລ້ວກະແບບຊີ້ແຫຼະພີ່ນ້ອງເອີຍ ມີແຕ່ແນວຍາກ. ໂດຍ ຊ່ວງນີ້ນ້ອງທົງກໍເລີ່ມອັນນີ້ແຫຼະ ໄດ້ກໍຕົກລົງໄປຢູ່ລຸ່ມພຸ້ນ ພະຍາຍາມຊິເອົາຂຶ້ນ ຈະຊິເອົາຂຶ້ນແນວໃດຢູ່ ຫາວິທີຢູ່. ເອົາຊະ ເຮົາກໍຊິຊ່ອຍເຈົ້າ. ໂດຍ 220,000 ຄັນວ່າຫຼາຍກວ່ານີ້ກໍບໍ່ມີ. ໂດຍ ເອົາ ຂອບໃຈນ້ອງພາມີຫຼາຍໆເດີ ທີ່ວ່າຊ່ອຍເອື້ອຍມາຕະຫຼອດ ຍາມມີກໍເພິ່ນກໍຊ່ອຍເນາະ ພໍ່ແມ່ພີ່ນ້ອງເອີຍ ເພິ່ນບໍ່ເຄີຍອັນນີ້ ພໍ່ແມ່ພີ່ນ້ອງເອີຍ ຖ້າວ່າບໍ່ມີກໍຄືຈັ່ງວ່າຫັ້ນແຫຼະ ຈັກຊິຊ່ອຍແນວໃດເນາະ ຕົວເອງກໍບໍ່ມີເນາະ ມີກໍວ່າພໍໄດ້ ແຕ່ວ່າອັນນັ້ນຫັ້ນນະ ກໍຄັນຊິໃຫ້ໝູ່ ຕົວເອງພັດຈັກຊິເຮັດແນວໃດເນາະ ກໍຕ້ອງແບບວ່າ ຕ້ອງເບິ່ງສະຖານະການນຳ ເພິ່ນກະ ໂດຍ ກະຈັ່ງໃດກໍຂໍໃຫ້ນ້ອງຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ສົມຄວາມມຸ່ງມາດປາດຖະໜາ ແລ້ວກໍຂໍໃຫ້ມີຜູ້ຊ່ອຍອຸ້ມຊ່ອຍຊູເນາະ ເລື່ອງດິນເລື່ອງຫຍັງກໍຂໍໃຫ້ຜ່ານພົ້ນໄປດ້ວຍດີ. ໂດຍ ຂໍໃຫ້ໃຊ້ໜີ້ໄດ້ໄວໆເດີ ສາທຸ ສາທຸ. ເຈົ້າຄືກັນ ຂໍໃຫ້ ເຊົາຊະ ລົດເພບໍ່ ເຊົາຊະເນາະ ຄັນວ່າເພອີກບັດນີ້ກໍຈອດ ຈອດປະໄວ້ ຍ່າງເອົາບາດນີ້. ມື້ໃດເອີຍ ແມ່ຍ່າງຜ່ານ ຊັ້ນວ່າໄປຮັບຂອງຂວັນ ຍ່າງໄປມື້ຝົນຕົກແຮງແຫຼະ. ເຮົາພາພາໄສມາພີ້ ບໍ່ຍ່າງໄດ້ເນາະ. ອັນນີ້ກະ ຖ້າວ່າບໍ່ຈຳເປັນອີ່ຫຼີ ເຮົາກໍບໍ່ຢາກໃຫ້ໄດ້ປານໃດ. ໂດຍ ເອື້ອຍຫຼ້າເອີຍ ອັນນີ້ກໍຄິດໃສ່ວ່າເຈົ້າກໍມາເຮັດວຽກເຮັດງານຊ່ອຍແລ່ນຫັ້ນແລ່ນນີ້ ເຮືອນຊານແມ່ບິ້ງ. ໂດຍ ແມ່ບິ້ງກັບພໍ່ເພັດຫັ້ນແຫຼະເນາະ ກໍຄິດເຫັນ ແຕ່ວ່າ ແຕ່ວ່າບາງເທື່ອເຮົາກໍຍັງຄິດໄປຄິດມາ ອັນ ມາຫາພໍ່ຊ່າງ ພໍ່ຊ່າງພາໄປນັ້ນໄປນີ້ ເຮົາຢ້ານແບບວ່າເຂົາເຂົ້າໃຈຜິດນະ ຈັກໜ້ອຍເມຍລາວຊິມາຕົບເຮົາ ເຮົາຢ້ານແບບນີ້ນະ. ຢ້ານບໍ່ເຈົ້າ? ຢ້ານຫັ້ນແຫຼະເອີຍ. ທີ່ຈິງເຮົາບໍ່ໄດ້ຄິດຫຍັງດອກ ເຮົາແບບນັບຖື ແບບວ່າຮັກແພງ ເພິ່ນກໍມາຢູ່ໃນນີ້ເນາະ ເວລາທີ່ວ່າເພິ່ນຢາກໄດ້ນີ້ ແຕ່ວ່າເພິ່ນບໍ່ມີລົດມີລາງຫັ້ນນະ. ເຮົາກໍນຶກເຖິງວ່າ ເຈົ້າກໍຄານັ້ນຄານີ້ ເຮົາກໍເລີຍໄປແທນຫັ້ນນະ. ໂດຍ ແຕ່ວ່າບາງເທື່ອກໍ ຫ້ວຍ ຄິດໄປຄິດມາກໍຢ້ານທີມຊ່າງເອງຫັ້ນແຫຼະ ແບບວ່າ ຄິດວ່າເຮົາມັກລະບໍ່ແນວນີ້ຫັ້ນນະ. ແຕ່ບໍ່ໄດ້ມັກເນາະ? ຮະ? ບໍ່ໄດ້ມັກເນາະ? ບໍ່. ທຳມະດາ ເຮົາກໍຮັກແພງນັບຖືກັນ ເຮົາແບບວ່າເຮົາກໍນິໄສຄືຜູ້ຊາຍ ເຈົ້າກໍຮູ້ວ່າເຮົາຫ້າວແບບນິໄສອ່ອນແອນະ ຫ້າວດົງໆເນາະ. ໂອ້ FC ວ່າຈະວ່າ ໂອ້ຍ ສະຫຼາດນີ້ ເນາະ. ໂອ້ຍ ເອົາ ໂອເຄ ໂອເຄ ຊັ້ນເນາະ ຕາມນັ້ນແຫຼະເນາະ. ໂດຍ ໂດຍ ມາ ໄມ້ນະ ເຊເລີຍ. ໂດຍ ເອົາຊັ້ນເນາະ ຄ່ອຍໄປຄ່ອຍມາເດີ. ໂດຍ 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 ເອົາ ໂອ້ຍ ພີ່ນ້ອງເອີຍເນາະ ສາວຫຼ້າຄືເກົ່າ ພີ່ນ້ອງເອີຍ. ຖືວ່າສາວຫຼ້າກະຢືມເງິນຄືເກົ່າແຫຼະພີ່ນ້ອງເອີຍ ໄປທາງໃດກໍມີແຕ່ລູກໜີ້ລູກທິມເນາະ ຊິວ່າແນວໃດ. ບ່າວພາມີກໍບໍ່ມີແຫຼະ ຖາມວ່າມີຫຼາຍບໍ່ ກະຄົນເຮົາມັນກໍຕ້ອງມີແດ່ພີ່ນ້ອງເອີຍ ເລັກໆນ້ອຍໆ. ບ່າວພາມີກໍໃຊ້ຈ່າຍຄອບຄົວຄືພີ່ນ້ອງຮູ້ແຫຼະ ຍັງມີໜີ້ມີສິນຫຼາຍ. ແຕ່ຖ້າວ່າປົກກະຕິບ່າວພາມີກໍບໍ່ຢາກໃຫ້ແຫຼະພີ່ນ້ອງເອີຍ ເພາະຫຍັງ ພວກເຮົາກໍຍັງມີໜີ້ມີສິນພີ່ນ້ອງເອີຍ. ແຕ່ວ່າຄິດເຫັນແບບໃດກໍຄື ຍາມເພິ່ນມາຫາພໍ່ຊ່າງ ກໍພໍໄດ້ແລ່ນວຽກແລ່ນງານຂອງທີ່ໃໝ່ແມ່ບິ້ງ ພໍ່ເພັດ ຂອງແມ່ຕູ້ຄຳ ພີ່ນ້ອງເອີຍ ກໍຄິດເຫັນ. ຄັນຍາມລາວມີລາວກໍໃຫ້ແຫຼະ ເອື້ອຍຫຼ້າກໍໄດ້ເນາະ. ຍາມມີຜູ້ໃຫຍ່ຝາກມາໃຫ້ເພິ່ນກໍໃຫ້ ຍາມບໍ່ມີກໍຢືມຊີ້ແຫຼະພີ່ນ້ອງເອີຍ. ເຮົາກໍບໍ່ຮູ້ວ່າຄອບຄົວເພິ່ນພໍ້ອີ່ຫຍັງມາແດ່ພີ່ນ້ອງເອີຍ. ຖ້າໄດ້ເງິນມາແດ່ກໍ ມັນກໍບໍ່ຕ່າງຫຍັງກັບຄອບຄົວນ້ອງທົງພີ່ນ້ອງເອີຍ. ພໍມີເງິນເລັກໆນ້ອຍໆ ກໍລົດເພ ນ້ຳມັນ ລົດຫັກລົດເພ ເຕີມເນັດພີ່ນ້ອງເອີຍ. ຫຼືວ່າບ່າວພາມີກໍບໍ່ໄດ້ມີດອກພີ່ນ້ອງເອີຍ. ຢ້ານວ່າ FC ຫຼາຍທ່ານກໍຊິເຂົ້າໃຈຜິດເນາະ ຍາມມີເງິນບັດໃຫ້ຄົນກໍບໍ່ແມ່ນພີ່ນ້ອງ ໃຫ້ກະ ບ່າວພາມີກໍຄິດເຫັນເພິ່ນມາແລ່ນວຽກແລ່ນງານທີ່ແມ່ບິ້ງນີ້ແຫຼະ ວ່າພໍໄດ້ຊົດຊ່ອຍກັນເລັກໆນ້ອຍໆ ພີ່ນ້ອງເອີຍ. ບ່າວພາມີກໍພີ້ແຫຼະ ເລີ່ມຕົ້ນເດືອນ 10 ນີ້ພີ່ນ້ອງເອີຍ ກໍຈ່າຍຄ່າທີ່ 4,000 ເທົ່າໃດ 4,350 ບາດບໍເນາະ ແຕ່ລະເດືອນກໍຕ້ອງໄດ້ຈ່າຍ ໄດ້ເກັບຮິໂຮມ ເພາະວ່າເຮົາບໍ່ໄດ້ຊື້ທົ່ວທີບພີ່ນ້ອງເອີຍ ແບບຊີ້ແຫຼະນີ້ ຄົນເຮົາເນາະ ໃຫ້ຊິວ່າແນວໃດພີ່ນ້ອງເອີຍ. ເອົ້າ ຂອບບຸນຂອບຄຸນພໍ່ກັບແມ່ຫຼາຍໆເດີເນາະ ແມ່ບິງ ພໍ່ເພັດ ຢູ່ມິນິໂຊຕາພຸ້ນແຫຼະພີ່ນ້ອງເອີຍ ໄດ້ຊົດຊ່ອຍຕູ້ຄຳເນາະ 13 ລ້ານກັບ 2 ແສນກີບພີ່ນ້ອງເອີຍ ໄດ້ຊື້ກະເບື້ອງ ຫຼືວ່າກະໂຫຼມາໃຫ້ເພິ່ນເນາະ. ຂອບບຸນຂອບຄຸນສູ່ໝ່ອງສູ່ບ່ອນ ທຸກກຳລັງແຮງໃຈພີ່ນ້ອງເອີຍເນາະ. ສຳລັບຄລິບນີ້ໄປກ່ອນພີ່ນ້ອງເອີຍ ສະບາຍດີ ສະບາຍດີ.